ອບນີ້ເດີທຸກຄົນເດີເນາະ. ຢ່າງໜ້ອຍກໍໃຫ້ໄດ້ຈັກປະມານ 50 ຫຼຽນເນາະ. ຫຼາຍໆແດ່ກໍເອົາຈັກປະມານ 100 ຫຼຽນທຸກຄົນເນາະ. ເອົາວ່າເຮັດໄດ້ເນາະ. ຕັ້ງເປົ້າສູງເກີນໄປກໍມີຄວາມສ່ຽງທຸກຄົນເນາະ, ຄວາມສ່ຽງກໍສູງຕາມເນາະ. ໂອເຄ ມາ ຕົ້ນທຶນມາ 300 ເນາະ, ເອົາອອກມາ 300 ສຳລັບຮອບນີ້. ໂອເຄ ມາທຸກຄົນເນາະ, ຕອນນີ້ນີ້ຢູ່ກັບກາຟຂອງດອດຄອຍເດີເນາະ. ມາທຸກຄົນເນາະ, ສຳລັບຮອບນີ້ເນາະ, ສຳລັບຮອບນີ້ດຽວຂ້ອຍຈະເທຣດກາຟຂອງດອດຄອຍທຸກຄົນເນາະ, ດອດຄອຍເດີ. ຕອນນີ້ກະເປັນແນວໂນ້ມຂາລົງເນາະ, ລົງມາແລ້ວກະພັກໂຕຂຽວຂຶ້ນໄປນຳເນາະ, ມັນລົງມາຕ່ຳແລ້ວຂຶ້ນຂຽວໄປສອງໄມ້ເນາະ, ຂຶ້ນຂຽວໄປສອງໄມ້ເນາະ. ໂອເຄ ມາ ມື້ນີ້ກາຟວັນອາທິດທຸກຄົນເນາະ, ບາງຊ່ວງກະງາມເນາະ, ຊ່ວງກະງາມຢູ່ເນາະ. ໂອເຄທຸກຄົນເນາະ, ດຽວອໍເດີຕໍ່ໄປຈະເປັນອໍເດີແລກຂອງຂ້ອຍເດີທຸກຄົນເດີເນາະ, ອໍເດີຕໍ່ໄປຈະເປັນອໍເດີແລກເນາະ ສຳລັບຮອບນີ້ເນາະທຸກຄົນເນາະ. ໂອເຄ ມາ ສຳລັບຮອບນີ້ປັບເງິນເນາະ, ເດີນເງິນໄມ້ລະ 15 ຫຼຽນຊະເນາະ, ໄມ້ລະ 15 ຫຼຽນເນາະ. ອໍເດີຕໍ່ໄປຈະເປັນອໍເດີແລກເດີທຸກຄົນເດີເນາະ. ສະບາຍດີທີມງານທີ່ເຂົ້າມາໃໝ່ເດີ, ສະບາຍດີໝົດທຸກຄົນເດີ. ຢູ່ໃນກາຟຂອງດອດຄອຍເດີທຸກຄົນເດີ. ໂອເຄ ມາຮ່ວມວິເຄາະການນຳກັນໄດ້ເນາະ, ຕາມໄດ້ສວນໄດ້ເດີທຸກຄົນເດີເນາະ, ຕາມໄດ້ສວນໄດ້ເລີຍເນາະ. ໃຜທີ່ບໍ່ມີງົບກະເຂົ້າມາເບິ່ງຂ້ອຍເທຣດເນາະ, ເປັນກໍລະນີສຶກສາກະໄດ້ທຸກຄົນເນາະ. ມາ ອໍເດີແລກທຸກຄົນເນາະ, ກາຟຂອງດອດຄອຍເນາະ, ປັບເງິນເນາະ, ບໍລິຫານທຶນຂອງຕົວເອງໃຫ້ດີໆເນາະ. ອ້າວ ເຮັດຊ້າເນາະ. ດຽວຖ້າແປັບໜຶ່ງທຸກຄົນ, ດຽວຖ້າແປັບໜຶ່ງ. ສັນຍານຢາກຊ້າເນາະ, ໝູນຕິວໆເນາະ, ໝູນຕິວໆ. ໂອເຄ ເອົາ ບໍ່ທັນຊ້ຳທຸກຄົນເນາະ, ເວລາເບິດກ່ອນເດີ ອໍເດີນີ້. ເອົາເປັນອໍເດີຕໍ່ໄປຊະເນາະ, ອໍເດີແລກນີ້ເນາະ. ສັງເກດເບິ່ງທຸກຄົນເນາະ, ຕອນນີ້ເປັນແນວໂນ້ມຂາລົງເນາະ, ເປັນແນວໂນ້ມຂາລົງເນາະ. ຢາກຊ້າໄປໜ້ອຍໜຶ່ງເນາະ. ໂອເຄ ທີມງານກະເຂົ້າມາຮ່ວມຫຼາຍເນາະ. ສະບາຍດີທີມງານທີ່ເຂົ້າມາໃໝ່ເດີທຸກຄົນເດີເນາະ. ກະຢູ່ໃນກາຟຂອງດອດຄອຍເດີທຸກຄົນເດີເນາະ, ກາຟຂອງດອດຄອຍເດີ. ຕາມໄດ້ສວນໄດ້ເນາະ, ເຂົ້າມາຮ່ວມວິເຄາະການກັນເນາະ. ໂອເຄ ໃຜທີ່ບໍ່ມີງົບກະເອົາເງິນເດໂມເນາະ ອອກມາຝຶກເທຣດນຳກັນໄດ້ທຸກຄົນເນາະ. ເງິນເດໂມກັບເງິນຈິງເຮົາກະເທຣດຢູ່ໃນກາຟອັນດຽວກັນເນາະ. ໂອເຄ ມາ ຫຼັກໆກະເນັ້ນເລື່ອງການບໍລິຫານຕົ້ນທຶນໃຫ້ເປັນທຸກຄົນເນາະ. ເຮົາມີງົບປະມານນີ້ນີ້ ເຮົາຈະຄູນໄດ້ຈັກໄມ້ເນາະ. ໂອເຄ ມາ ຕອນນີ້ທຸກຄົນເນາະ ຕາມທີ່ສັງເກດເບິ່ງນີ້ ມັນພັກໂຕແລ້ວມັນລົງແດງ, ມັນຈະລົງແດງຕໍ່ເນາະ. ມາ ອໍເດີແລກທຸກຄົນເນາະ, ຂ້ອຍຕາມຊື້ເດີ, ຕາມຊື້ຂຶ້ນໄປເດີ, ອໍເດີແລກຕາມຊື້ເດີ. ມາລຸ້ນເບິ່ງນຳກັນທຸກຄົນເນາະ, ອໍເດີນີ້ວ່າມັນຈະສະຫຼັບຂຶ້ນໄປຂຽວໄດ້ບໍ່ເນາະ. ສາເຫດທີ່ວ່າກົດຊື້ເດີທຸກຄົນເດີເນາະ. ເຫັນບໍ່ ອໍເດີນີ້ເນາະ ມັນລົງມາພັກໂຕຂຽວເນາະ ແລະລົງມາແດງ, ໂຕນີ້ບໍ່ກາຍເສັ້ນໂຕນີ້ເນາະ. ອ້າວ ລົງມາແດງຊ້ຳ. ໂອ້ຍ ທຸກຄົນເນາະ ຄິດວ່າມັນຈະເປັນແທ່ງທຽນສະຫຼັບຂຶ້ນໄປເນາະ, ຂຶ້ນໄປໄດ້ບໍ່? ໂອ້ຍ ອໍເດີແລກບໍ່ໝານຊ້ຳ. ອຶບ ໂອເຄ ທຸກຄົນເນາະ ຄິດວ່າຊິບໍ່ວິນເນາະ ວິນເສີຍ. ໂອ້ ສະຫຼັບຂຶ້ນໄປເນາະ. ໂອ້ ສຸດຍອດ ສຸດຍອດ ສຸດຍອດ. ສວຍ ສວຍ ສວຍ. ໂອ້ຍ ເກືອບບໍ່ວິນແລ້ວເນາະ ແຕ່ວ່າຍັງໄດ້ຢູ່ເນາະ. ແນວນີ້ແຫຼະທຸກຄົນເນາະ ທາມເຟຣມສັ້ນເນາະ ບໍ່ມີຫຍັງຄຳວ່າແນ່ນອນເດີເນາະ. ທາມເຟຣມ 3-4 ວິເນາະ ມັນປ່ຽນ 1 ວິກໍເປັນໄປໄດ້ເນາະ. ໂອເຄ ອໍເດີນີ້ທຸກຄົນຕາມຂາຍເດີ ອໍເດີນີ້ຕາມຂາຍເດີ. ຖ້າວ່າມັນຂຶ້ນສອງຂຽວແບບນີ້ນີ້ ຂ້ອຍມັກຂາຍທຸກຄົນເນາະ ຂ້ອຍມັກຂາຍຫຼາຍກວ່າເນາະ. ອຸ້ຍ ຖ້າວ່າມັນບໍ່ທະລຸເສັ້ນສີສົ້ມຂຶ້ນໄປເດີທຸກຄົນເດີເນາະ ມີໂອກາດທີ່ຈະກັບລົງມາແດງໄດ້ເນາະ. ຕອນນີ້ນີ້ ຖືວ່າເກືອບໆທະລຸຂຶ້ນໄປແລ້ວເນາະ. ເພາະວ່າມັນຂຶ້ນມາໃກ້ເສັ້ນຕົວນີ້ແລ້ວ ສ່ວນຫຼາຍມັນຈະລົງຕໍ່ທຸກຄົນເນາະ ມັນຈະລົງຕໍ່ເນາະ. ແຕ່ວ່າຕອນນີ້ນີ້ ໂອ້ ທະລຸຂຶ້ນໄປເລີຍເນາະ. ໂອ້ ທຳອິດຄິດວ່າຈະເປັນແດງໄດ໋ ທຳອິດຄິດວ່າເປັນແທ່ງທຽນແດງເນາະ ລົງມາເກັບເອົາໄສ້ມັນເນາະ. ໂອ້ ໜ້າຈະນິ່ງເລີຍເນາະ ອໍເດີນີ້. ໂອ້ ທຸກຄົນເນາະ ໜ້າຈະກັບໂຕຂຶ້ນໄປແລ້ວເນາະ ກາຟມັນລົງມາຕ່ຳແລ້ວເນາະ. ໂອ້ ໜ້າຈະຕາມຊື້ນີ້ມີໂອກາດຫຼາຍກວ່າເດ້ ຕາມທີ່ເບິ່ງຊົງເນາະ. ໂອເຄ ມາ ບໍ່ເປັນຫຍັງ. ໂອ້ ມາລົງອໍເດີນີ້ເນາະ ມາລົງອໍເດີນີ້. ໂອເຄ ມາປັບເງິນເນາະ ພາດແລ້ວກໍປັບເງິນໄມ້ທີສອງ. ໂອເຄ ອໍເດີນີ້ທຸກຄົນ ຖ້າວ່າມັນລົງມາແດງຍາວນີ້ ມາຂໍຊື້ອີກບາດນີ້ເນາະ ຕາມຊື້ແລ້ວເດີ ບາດນີ້ເດີ ຕາມຊື້ລະ ຊື້ຂຶ້ນໄປເນາະ ອໍເດີນີ້ ບາຍຂຶ້ນໄປລະ. ເພາະວ່າຕາມທີ່ສັງເກດເບິ່ງນີ້ ໂອ້ ແຮງຊື້ເລີ່ມເຂົ້າມາແລ້ວເນາະ ແຮງຊື້ເລີ່ມເຂົ້າມາແຊກລະ. ມາລຸ້ນມານຳກັນເດີວ່າມັນຈະກັບໂຕຂຶ້ນໄປເຮົາໄດ້ບໍ່ ຕາມຊື້ຂຶ້ນໄປເນາະ ອໍເດີນີ້. ເພາະວ່າລົງມາແດງຍາວເດ້ ສ່ວນຫຼາຍມັນເປັນເສັ້ນແດງຍາວລະ ມັນຈະຂຶ້ນຂຽວເນາະ. ມັນຈະກັບຂຶ້ນໄປຂຽວເນາະ ໄປຍາວໆລູກ ຍາວໆໃຫ້ອຸ່ນໃຈແດ່ເນາະ. ແຮງຊື້ເນາະ ແຮງຊື້ຄືເວົ້າທຸກຄົນເນາະ ໂຊນນີ້ມັນລົງມາຕ່ຳແລ້ວເນາະ ມັນລົງມາຕ່ຳແລ້ວ ແນ່ນອນເນາະ ມັນມີກຸ່ມຄົນທີ່ວ່າກຽມທີ່ຈະຊື້ຂຶ້ນໄປເນາະ. ເບິ່ງຈາກລາຄາມັນເຫັນບໍ່ ທີ່ຜ່ານມາກໍຊື້ຂຶ້ນໄປ ຊື້ຂຶ້ນໄປ ກັບລົງມາອີກເນາະ. ໂອເຄ ມາ ປັບເງິນໄປຕໍ່ເນາະ ປັບເງິນໄປຕໍ່ ເນັ້ນເລື່ອງການບໍລິຫານທຶນເນາະ. ຢ່າງໜ້ອຍໃຫ້ເຮົາມີທຶນຈັກ 100 ໜຶ່ງເນາະ ໃຫ້ຄູນໄດ້ຈັກສີ່ໄມ້ຫ້າໄມ້ ເປັນການດີໃດ໋ທຸກຄົນເນາະ. ໂອເຄ ມາ ອໍເດີນີ້ຕາມຂາຍເດີ ບາດນີ້ເດີ ຂາຍ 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 ຂາຍ. ອໍເດີນີ້ນີ້ ທີ່ຈິງກະຄືໄດ້ເວົ້າທຸກຄົນເນາະ ວ່າຈະຕາມຊື້ເດີເນາະ ແຕ່ສັງເກດເບິ່ງນີ້ ຍັງມັກຂາຍທຸກຄົນເນາະ ຢ້ານມັນລົງມາທົດສອບຈຸດເກົ່າມັນເນາະ. ເພາະວ່າມັນເປັນແທ່ງທຽນແດງນ້ອຍຈັ່ງຊີ້ໄດ໋ ຢ້ານມັນລົງມາເປັນສອງແທ່ງທຽນແດງຫັ້ນນະ ກໍເລີຍຕາມຂາຍທຸກຄົນເນາະ. ມາລຸ້ນເບິ່ງນຳກັນ ອໍເດີນີ້ວ່າຈະລົງມາສອງແດງໃຫ້ເຮົາໄດ້ບໍ່? ອຸ້ຍ ແຮງຊື້ ຕະຫຼາດຄືບໍ່ຄືກັນຈານ? ອຶບ ໂອ້ ສະເໝີ ເຈົ້າຢູ່ໃນກຣາຟຕົວໃດເນາະ? ຮະ ຢູ່ໃນກຣາຟຂອງດອດຄອຍບໍ່? ເຮົາວ່າດອດຄອຍມັນຕ້ອງຄືກັນທຸກຄົນເນາະ ເຫັນບໍ່? ສັງເກດເບິ່ງເລີຍເນາະ ອັນນີ້ກຣາຟຊຸຍເນາະ ເຮົາມາເບິ່ງກຣາຟຊຸຍມັນກໍບໍ່ຄືກັນທຸກຄົນເນາະ ເຮົາມາເບິ່ງກຣາຟດອດຄອຍຄືກັນເນາະ. ໂອເຄ ສະເໝີເນາະ ອໍເດີເມື່ອກີ້ນີ້ສະເໝີເນາະ. ເດີນເງິນ ປັບເງິນອີກ ອໍເດີນີ້ທຸກຄົນເນາະ ຕາມຂາຍອີກບາດໜຶ່ງກ່ອນ ຂາຍອີກກ່ອນ ຂາຍອີກກ່ອນ. ອຸ້ຍ ລົງມາຕອນທ້າຍທຸກຄົນເນາະ ໂອ້ ລົງມາກ່ອນຕອນທ້າຍເນາະ. ສັງເກດເບິ່ງແທ່ງທຽນມັນເດີທຸກຄົນເດີເນາະ ຕອນທ້າຍເນາະ ມັນມີການປ່ຽນແປງເນາະ ຫຼັງຈາກທີ່ມັນເປັນແທ່ງທຽນຂຽວທີ່ວ່າເຕັມແລ້ວເນາະ ເຕັມແລ້ວ ແຕ່ວ່າລົງມາແດງເນາະ ຕອນທ້າຍນີ້ ເກືອບໆທີ່ຈະເປັນ ໂອ້ ແຮງຂາຍສະເໝີແລ້ວເນາະ ແຮງຂາຍເທລົງມານີ້ເນາະ. ມາລຸ້ນເບິ່ງນຳກັນເນາະ ໂຊນນີ້ນີ້ເນາະ ມັນຂຶ້ນມາໃກ້ເສັ້ນຕົວນີ້ເນາະ ຕາມທີ່ໄດ້ເວົ້າວ່າຂ້ອຍມັກຂາຍເນາະ ຂ້ອຍເລີຍຕາມຂາຍເລີຍເນາະ ຂາຍເລີຍ. ໂອເຄ ວິນ ໂອເຄ ສຸດຍອດຫຼາຍ ສຸດຍອດຫຼາຍທຸກຄົນເນາະ. ໂອເຄ ໄປຕໍ່ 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 ປັບເງິນ 15 ຫຼຽນເນາະ. ກຣາຟດອດຄອຍເດີທຸກຄົນເດີ ກຣາຟດອດຄອຍເດີ ໄປເບິ່ງກຣາຟອື່ນບໍ່ໄດ້ແລ້ວເນາະ ກຣາຟມັນບໍ່ຄືກັນ. ໂອເຄ ມາ ປັບເງິນໄປຕໍ່. ໂອ້ ເລີ່ມທີ່ຈະຂຶ້ນແຮງລົງແຮງໜ້ອຍໜຶ່ງເນາະ. ໂອເຄ ມາ ດີດຂຶ້ນດີດລົງຢູ່ເນາະຊ່ວງນີ້. ໂອເຄ ຖ້າงั้ນຂາຍອີກເດີ ອໍເດີນີ້ຂາຍ. ໂອ້ຍ ໂອ້ ທຸກຄົນເນາະ ອໍເດີນີ້ນີ້ກະຄືກັນເປະເລີຍເນາະ ເຫັນບໍ່? ເປັນແທ່ງທຽນທີ່ຂຽວເນາະ ແຕ່ວ່າລົງມາແລ້ວເປັນຈັ່ງຊີ້ເນາະ. ໂອ້ ອໍເດີນີ້ອັນຕະລາຍເນາະ ລົງມາຕ່ຳລະ ອໍເດີນີ້ນີ້ ລົງມາຕ່ຳເນາະທຸກຄົນເນາະ ຢ້ານມັນຂຶ້ນໄປສອງຂຽວໄດ້ນະ ເພາະວ່າມັນລົງມາໃກ້ຖານແລ້ວເນາະ. ໂອ້ ທະລຸເລີຍເນາະ ທະລຸລົງມາເລີຍ ອາດຈະປະມານນີ້ເນາະ. ໂອເຄ ຖ້າວ່າມັນທະລຸລົງມານີ້ກໍໂອເຄ ໂອເຄ ວິນ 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 ວິນ. ໂອ້ ສຸດຍອດທຸກຄົນເນາະ ກຳໄລມາ 56 ຫຼຽນແລ້ວເນາະ. ໄປຕໍ່ເດີ ຖ້າວ່າຍັງເທຣດມີອັດຕາການຊະນະຈັ່ງຊີ້ ເອົາຈັກກຳໄລ 100 ຫຼຽນເດີ ຮອບນີ້ເດີ. ໂອເຄທຸກຄົນເນາະ ມາ ປັບເງິນ ປັບເງິນໄປຕໍ່. ຢາກສະວິງໜ້ອຍໜຶ່ງເດີ ຢາກສະວິງໜ້ອຍໜຶ່ງເນາະ. ໂອ້ ເປັນຂຽວເນາະ. ໂອເຄ ມາ ຕາມຊື້ເດີ ບາດນີ້ເດີ ຕາມຊື້ເດີ. ໂອ້ ລົງມາແດງອີກ ໂອ້ຍ ເປັນສະເໝີອີກທຸກຄົນເນາະ. ສັງເກດເບິ່ງແທ່ງທຽນລໍຖ້າເນາະ ສັງເກດເບິ່ງແທ່ງທຽນລໍຖ້າເນາະ ມັນເປັນແທ່ງທຽນທີ່ວ່າ ໂອ້ ມີແຕ່ໄສ້ທຸກຄົນເນາະ ບໍ່ມີເນື້ອທຽນເລີຍເນາະ. ສາເຫດທີ່ວ່າກົດຊື້ທຸກຄົນເນາະ ຄືມັນລົງມາເນາະ ມັນລົງມານີ້ແນ່ນອນເນາະ ຕົວນີ້ເປັນແດງແລ້ວນີ້ ມັນເກີດມາເປັນແທ່ງທຽນຂຽວແບບລັກສະນະແບບນີ້ນີ້. ໂອ້ ອໍເດີນີ້ນີ້ ອຸ້ຍ ບໍ່ວ່າຂຶ້ນໄປຂຽວຍາວ ຍັງລົງມາແດງໄດ້. ຂຶ້ນໄປໄດ້ບໍ່ລູກ? ກັບຂຶ້ນໄປຂຽວ. ອຶບ ໂອເຄ ໂອເຄ. ໂອ້ ທຸກຄົນເນາະ ໝານໆເວີຍຮອບນີ້. ຊິເກືອບອອກຈານ. ບໍ່ວ່າຕິ. ໂອ້ ໄປຕໍ່ເນາະ ຊ່ວງນີ້ມັນກະສະວິງແດ່ທຸກຄົນເນາະ ເຮົາໄດ້ຕາມເປົ້າເຮົາກະພັກເນາະ ແຕ່ວ່າຕອນນີ້ເຮົາຍັງບໍ່ຕາມເປົ້າເທື່ອເນາະ. ກາບມັນກະສະວິງແດ່ເນາະ. ໂອເຄ ປັບເງິນໄປຕໍ່ ໄປຕໍ່ເລີຍເນາະ. ໂອເຄ ມາ ອໍເດີນີ້ຂາຍເດີ ບາດນີ້ເດີທຸກຄົນ ຂາຍເດີ ຂາຍ ຂາຍ ຂາຍ. ອໍເດີນີ້ນີ້ ຕາມທີ່ໄດ້ເວົ້າທຸກຄົນເນາະ ທີ່ຈິງນີ້ແນ່ນອນເນາະ ວ່າມີແຮງຊື້ເຂົ້າມາແລ້ວເນາະ. ໂອ້ຍ ຄືຂຶ້ນຂຽວຍາວແທ້. ສາເຫດທີ່ວ່າຂ້ອຍກົດຂາຍທຸກຄົນເນາະ ຖ້າວ່າມັນຂຶ້ນມາໃກ້ເສັ້ນສີສົ້ມຕົວນີ້ເດີເນາະ ໃກ້ເສັ້ນສີສົ້ມແລ້ວມັນບໍ່ທະລຸເນາະ. ຖ້າວ່າມັນບໍ່ທະລຸນີ້ ຂ້ອຍຈະຕາມຂາຍ ແຕ່ວ່າອໍເດີນີ້ ໂອ້ ທະລຸເສັ້ນສີສົ້ມຂຶ້ນໄປເນາະ ທະລຸເສັ້ນສີຟ້າຂຶ້ນໄປອີກເນາະ. ໂອ້ຍ ລົງມາໄດ້ບໍ່ລູກ? ໂອ້ຍເນາະ ລຽບຮ້ອຍເນາະ ອໍເດີນີ້. ໂອ້ ທຸກຄົນເນາະ ໂອ້ຍ ແມ່ນເຮົາຕາມຊື້ກໍດີເນາະ ເພາະວ່າແຮງຊື້ນີ້ເລີ່ມເຂົ້າມາແລ້ວເນາະ ຕາມທີ່ຂ້ອຍໄດ້ເວົ້າເນາະ ອໍເດີກ່ອນໜ້າຫັ້ນເນາະ ທີ່ວ່າຊື້ຂຶ້ນໄປເນາະ. ອໍເດີນີ້ຄິດວ່າມັນຈະລົງມາພັກໂຕແດງໄດ້ເນາະ ມັນບໍ່ທະລຸເສັ້ນສີສົ້ມຂຶ້ນໄປເນາະ ແຕ່ວ່າທະລຸຂຶ້ນໄປເລີຍເນາະ. ໂອເຄ ໜ້າຈະກັບໂຕຂຶ້ນໄປແລ້ວເນາະ. ໂອເຄ ປັບເງິນເນາະ ບໍ່ເປັນຫຍັງ. ມາ ຖ້າວ່າມັນເປັນແດງແບບນີ້ເດີທຸກຄົນເດີເນາະ ຂໍຂາຍອີກໄມ້ໜຶ່ງເດີ. ຖ້າວ່າມັນເປັນແດງລັກສະນະແບບນີ້ເນາະ ຂາຍອີກກ່ອນເນາະ ຢ້ານມັນລົງມາສອງແດງໄດ້ເນາະ ຢ້ານມັນລົງມາສອງແດງໄດ້ ເພາະວ່າມັນຍັງຕິດກັບເສັ້ນສີຟ້າຕົວນີ້ຢູ່ເນາະ. ໂອເຄ ໂອເຄ ງາມຫຼາຍລູກ ງາມຫຼາຍ. ຖ້າວ່າມັນຂຶ້ນໄປລະ ຢອງໆແບບນີ້ນີ້ ມີໂອກາດລົງມາສອງແດງໄດ້. ຕາມປະສົບການທຸກຄົນເນາະ ປະສົບການສຳຄັນ. ເຮີ້ຍໆໆໆ ບໍ່ໄດ້ຕິ ລົງມາແດງບັກຍາວໆ ແລ້ວຊິຂຶ້ນໄປເນາະ. ຕ້ອງປິດແດງໃຫ້ເຮົາກ່ອນເນາະ ອໍເດີຕໍ່ໄປຈຶ່ງຂຶ້ນເດີລູກເດີ. ນິ່ງໄວ້ ນິ່ງໄວ້ ອຶບ ໂອເຄ ລຽບຮ້ອຍເນາະ ບໍ່ເປັນບັນຫາ. ໂອ້ ຕາມທີ່ເວົ້າເລີຍທຸກຄົນເນາະ ອໍເດີຕໍ່ໄປຈຶ່ງຂຶ້ນເນາະ ມັນຂຶ້ນອີ່ຫຼີເນາະ ເຫັນບໍ່? ລົງມາສອງແດງແລ້ວພັກໂຕເນາະ ຕາມປະສົບການທຸກຄົນເນາະ. ໂອເຄ ປັບເງິນໄປຕໍ່. ໂອເຄ ອໍເດີລະ 15 ຫຼຽນຄືເກົ່າເນາະ ອໍເດີລະ 15 ຫຼຽນ. ໂອເຄ ມາ ໂອ້ ຂຶ້ນຂຽວຍາວແທ້ ຂຽວຍາວ ມີໂອກາດພັກໂຕແດງເນາະ. ຂາຍເດີທຸກຄົນເດີ ຂາຍເນາະ ຂາຍ ຂາຍ. ໂອ້ຍ ຂຶ້ນຂຽວແບບຍາວໆເລີຍເນາະ. ໂອ້ ມາລຸ້ນເບິ່ງນຳກັນເດີວ່າມັນຈະພັກໂຕລົງມາໄດ້ບໍ່ເນາະ. ຖ້າວ່າເສັ້ນໂຕນີ້ຍັງບໍ່ຕັດກັນຂຶ້ນໄປນີ້ ມີໂອກາດຢູ່ເນາະ ໃຊ້ຄຳວ່າມີໂອກາດເອົາທຸກຄົນເນາະ ເພາະວ່າແຮງຊື້ມາຫຼາຍເດ້ເນາະ ມີໂອກາດ. ໂອ້ ໂອ້ ສະຫຼັບລົງມາລູກ ສະຫຼັບລົງມາ ຈັ່ງຊີ້ລະບໍ່ເນາະ. ເພາະວ່າມັນຂຶ້ນໄປຂຽວຍາວຫັ້ນນະເນາະ ມີໂອກາດທີ່ຈະສະຫຼັບລົງມາໄດ້ເນາະ ເພາະວ່າມັນຍັງບໍ່ກັບໂຕເປັນເທຣນຂາຂຶ້ນເທື່ອທຸກຄົນເນາະ. ໂອເຄ ສຸດຍອດຫຼາຍເນາະ ສຸດຍອດຫຼາຍເນາະ. ຮອບນີ້ຖືວ່າວິນຫຼາຍໄມ້ແລ້ວເນາະ ພາດໄປສອງເນາະ ສະເໝີໜຶ່ງ ກາຍຫັ້ນວິນເລີຍທຸກຄົນເນາະ. ໃຜທີ່ເທຣດຕາມມີກຳໄລແລ້ວເນາະ ແຕ່ວ່າຕາມໄດ້ຊວນໄດ້ເລີຍທຸກຄົນເນາະ. ໂອເຄ ມາ ຍັງອີກປະມານ 1 ຫຼຽນປາຍໆເດີ ຊິຮອດ 100 ເນາະ ກຳໄລເນາະ. ເຫັນບໍ່ ຂຶ້ນມາຮອດ 398 ແລ້ວເນາະ. ຖ້າວ່າວິນອີກໄມ້ໜຶ່ງນີ້ຕາມເປົ້າເນາະ ຊື້ເດີ ອໍເດີນີ້ຕາມຊື້ເດີ. ມັນຈົ່ງໄສ້ໄວ້ຍາວທຸກຄົນເນາະ ອໍເດີນີ້ນີ້ ແທ່ງທຽນຂຽວທີ່ວ່າຈົ່ງໄສ້ໄວ້ນີ້ ມັນຢູ່ເທິງເສັ້ນຕົວນີ້ນີ້ ມີໂອກາດທີ່ຈະຂຶ້ນໄປເກັບເອົາໄສ້ມັນໄດ້ທຸກຄົນເນາະ. ເພາະວ່າມັນເລີ່ມທີ່ຈະກັບໂຕແລ້ວເດ້ເນາະ ມັນເລີ່ມທີ່ຈະກັບໂຕເປັນຂາຂຶ້ນລະເນາະ. ຂ້ອຍກໍເລີຍຕາມຊື້ເລີຍເນາະທຸກຄົນເນາະ. ໂອເຄ ມາ ດຽວເຮົາມາລຸ້ນມານຳກັນເດີ ເຮົາມາລຸ້ນມານຳກັນ. ໂອເຄ ຢ່າໄດ້ລຸກຂຽວກ່ອນ ອໍເດີນີ້ເດີ. ນິ່ງໄວ້ ນິ່ງໄວ້ ສາມ ສອງ ໜຶ່ງ ໂອເຄ ວິນ. ໂອເຄ ທຸກຄົນເນາະ ປາ ເບິ່ງ ດຽວມາເບິ່ງກ່ອນທຸກຄົນເນາະ ວ່າຂ້ອຍວິນໄປຈັກໄມ້ເນາະ. ສາມເນາະ ຫົກ ເຈັດ ເຈັດໄມ້ເນາະ ແປດ ແປດໄມ້ເນາະ. ໂອເຄ ແປດໄມ້ທຸກຄົນເນາະ ພາດໄປສອງ ສະເໝີໜຶ່ງ ສະແດງວ່າອອກໄປ 11 ເນາະ 11 ໄມ້ເນາະ. ອັດຕາການຊະນະຢູ່ທີ່ 77 ເນາະ ກຳໄລມາ 112 ເນາະ. ປະມານນີ້ເລີຍທຸກຄົນເນາະ ສຳລັບຮອບນີ້ເນາະ. ເຫັນບໍ່ ປະມານນີ້ເລີຍເນາະ ປະມານນີ້ເລີຍ. ໂອເຄ ມັນມາເນາະ ຄືເກົ່າ ຄືເກົ່າ ແຕ່ມື້ເລີຍທຸກຄົນເນາະ ຄືເກົ່າ ຄືເກົ່າ ກຳໄລ ກຳໄລ. ການເທຣດບໍ່ມີຫຍັງຍາກນາທຸກຄົນເນາະ ບໍ່ຍາກ. ເຂົ້າມາໃສ່ແລ້ວອາຈານ ຊິເຊົາແລ້ວບໍ່? ໂອ້ ຊິເຊົາແລ້ວທຸກຄົນເນາະ ແຈ້ງມີຕິ້ງລົງໄປດົນແລ້ວໄດ໋ເນາະ ກຳໄລກໍຕາມເປົ້າແລ້ວ ບໍ່ໄດ້ມາກິນ. ໂອ້ ແມ່ນວ່າຕ້ອງໄດ້ຕັ້ງໂມງປຸກແລ້ວລະ ມື້ໜ້ານີ້ຕ້ອງໄດ້ຕັ້ງໂມງປຸກແລ້ວລະ ຊິໄດ້ເຂົ້າມາຮ່ວມ ຕອນນີ້ນ້ອງກຳລັງສຶກສາຮຽນຢູ່ຈີນນະ. ອໍ ໂອເຄ ໂອເຄ ໄວ້ມື້ໜ້າເນາະ ໄວ້ມື້ໜ້າເຂົ້າມາເທຣດນຳກັນໄດ້ເນາະ. ມື້ນີ້ກະ ໂອ້ ກຳໄລເນາະ ເຫັນບໍ່ ທີມງານເທຣດນຳກະບວກໄວ້ເນາະ ບວກ ບວກໄປຊະເນາະ. ໂອ້ ສຸດຍອດຫຼາຍ. ໂອເຄ ໂອເຄ. ກະປະມານນີ້ທຸກຄົນເນາະ ເລື່ອງການວິເຄາະກະໃຫ້ຝຶກຝົນເນາະ ຝຶກຝົນເລື້ອຍໆເນາະ ເກັບກຳປະສົບການເນາະ ປະສົບການເປັນສິ່ງສຳຄັນເນາະ. ຖ້າວ່າເຮົາຊື້ປະສົບການໄດ້ນີ້ກະ ໂອ້ ໃຜທີ່ມີປະສົບການຫຼາຍໆເນາະ ໄປຂໍຊື້ນຳເຂົາໄດ້ນີ້ກະ ອ້ ມັນຄືຊິດີທຸກຄົນເນາະ ແຕ່ວ່າເຮົາຊື້ບໍ່ໄດ້ເນາະ ເຮົາຕ້ອງຮຽນຮູ້ດ້ວຍຕົນເອງເນາະ ຄ່ອຍໆເກັບກຳໄວ້ທຸກຄົນເນາະ. ໂອເຄ ໃນການເທຣດທຸກຄົນເນາະ ການລົງທຶນມັນກະມີຄວາມສ່ຽງເນາະ ໃຫ້ທຸກຄົນສຶກສາໃຫ້ດີໆເນາະ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເນາະ. ແນ່ນອນວ່າຜົນຕອບແທນມັນສູງທຸກຄົນເນາະ ຄວາມສ່ຽງກະສູງເຊັ່ນດຽວກັນເນາະ. ອັນນີ້ແຫຼະ ເຮົາກະຕ້ອງຕັ້ງໃຈສຶກສາເພື່ອເປັນການຫຼຸດຜ່ອນຄວາມສ່ຽງທຸກຄົນເນາະ. ໂອເຄ ມື້ນີ້ກະຖືວ່າມັນໝານເນາະທຸກຄົນເນາະ ຕຶງຈັດອາຈານເຮົາ ນີ້ກໍມາສຶກສາໄດ້ ໂອເຄ ໂອເຄ ເອົາໄວ້ມື້ໜ້າທຸກຄົນເນາະ ມື້ໜ້າ. ມື້ນີ້ກຳໄລມາຕາມເປົ້າລະ ໝານໆເດີທຸກຄົນເດີ ເທຣດມີກຳໄລໝົດທຸກຄົນເດີ. ສຳລັບຂ້ອຍກະປະມານນີ້ແຫຼະເນາະ. ໂອເຄ ບາຍບາຍທຸກຄົນ ບາຍບາຍ.